ສະບາຍດີທ່ານຜູ້ຟັງທີ່ເຄົາລົບ. ເວົ້າເລື່ອງສະພາບໄຟໄໝ້ລາມປ່າ ທີ່ທາງສື່ສັງຄົມອອນລາຍໄດ້ເອົາພາບມາໃຫ້ເບິ່ງລົງທາງສື່ສັງຄົມອອນລາຍເນາະ ໃນປັດຈຸບັນນີ້ວ່າ ໂອ້ ເຫດການມີເກີດຢູ່ບ່ອນຈຸດນັ້ນຈຸດນີ້ ແຕ່ວ່າເປັນແນວໃດນັ້ນ ສະພາບການຕົວຈິງມີຈັກຈຸດ ແລະ ເຫດການໄຟໄໝ້ລາມປ່ານີ້ເກີດມາຈາກຫຍັງ? ມື້ນີ້ພວກເຮົາໄດ້ຮັບກຽດຈາກທ່ານ ສົມຫວັງ ພິມມະວົງ ຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ ຈະມາຊີ້ແຈງໃຫ້ທາງປະຊາຊົນຜູ້ຟັງໄດ້ຮັບຟັງໃນມື້ນີ້. ປັດຈຸບັນນີ້ເນາະ ການຈັດຕັ້ງປະຕິບັດການຕິດຕາມກວດກາສະພາບລວມໄຟໄໝ້ລາມປ່າ ມາຮອດປັດຈຸບັນນີ້ ທາງກົມປ່າໄມ້ເຮົາໄດ້ມີການລົງໄປປະຕິບັດຄືແນວໃດ? ຈັດຕັ້ງປະຕິບັດຄືແນວໃດເຈົ້າ? ສະພາບການໄຟໄໝ້ລາມປ່າເນາະ ຖືວ່າຢູ່ໃນປະເທດເຮົາ ຫຼືວ່າການເກີດຈຸດຄວາມຮ້ອນເນາະ ໄລຍະຜ່ານມາ ຈຸດຄວາມຮ້ອນກໍມີລັກສະນະເພີ່ມຂຶ້ນເນາະ ເພີ່ມຂຶ້ນ ທຽບໃສ່ປີກາຍ ເຖິງວ່າຊິເພີ່ມບໍ່ຫຼາຍ ກໍຖືວ່າມີລັກສະນະເພີ່ມຂຶ້ນພໍສົມຄວນເນາະ. ສະນັ້ນມາຮອດປັດຈຸບັນເນາະ ວັນທີ 31 ມີນານີ້ ກໍຄືວ່າ 2026 ນີ້ ຈຸດຄວາມຮ້ອນທັງໝົດທີ່ພວກເຮົາກວດພົບເຫັນ ກໍແມ່ນທັງໝົດແມ່ນ 16,395 ຈຸດເນາະ 395 ຈຸດທົ່ວປະເທດ. ສະນັ້ນ ໃນໄລຍະອາທິດ ສອງອາທິດຜ່ານມາເນາະ ໂດຍສະເພາະກໍແມ່ນວັນທີ 7 ເມສາ ຈົນມາຮອດປັດຈຸບັນນີ້ ສະພາບຈຸດຄວາມຮ້ອນແຮງມີລັກສະນະເພີ່ມຂຶ້ນເນາະ ເພີ່ມຂຶ້ນຢູ່ພາຍໃນທົ່ວປະເທດເນາະ ໂດຍສະເພາະກໍແມ່ນໃນວັນທີ 7 ເມສາ 2026 ນີ້ ກໍຖືວ່າມີຈຸດຄວາມຮ້ອນທັງໝົດຢູ່ 951 ຈຸດເນາະ ແລະ ວັນທີ 9 ເມສານີ້ກໍມີ 1,161 ຈຸດ ແລະ ວັນທີ 10 ເມສານີ້ກໍຖືວ່າຈຸດຄວາມຮ້ອນແມ່ນເພີ່ມຂຶ້ນຫຼາຍພາຍໃນທົ່ວປະເທດ 2,000 ກວ່າຈຸດ ຖືວ່າເປັນຄ່ອນຂ້າງເປັນຈຸດຄວາມຮ້ອນທີ່ວ່າ ໂດຍສະເພາະແມ່ນຢູ່ໃນນະຄອນຫຼວງວຽງຈັນ ຖືວ່າມີຈຸດຄວາມຮ້ອນຄ່ອນຂ້າງຫຼາຍເນາະ ເຊິ່ງວ່າມີໄຟໄໝ້ລາມປ່າຢູ່ໃນເຂດປ່າສະຫງວນແຫ່ງຊາດພູພະນັງເນາະ ຈົນມາຮອດປັດຈຸບັນນີ້ກໍຖືວ່າເນື້ອທີ່ການຖືກໄຟໄໝ້ລາມປ່າ ກໍຖືວ່າມາຮອດວັນທີ 11 12 ເມສານີ້ ກໍເນື້ອທີ່ກໍເກືອບ 300 ເຮັກຕາເນາະ ກໍຖືວ່າລັກສະນະຄ່ອນຂ້າງຮຸນແຮງ. ເຈົ້າ. ນອກຈາກນັ້ນກໍຍັງມີໄຟໄໝ້ລາມປ່າຢູ່ແຖວເຂດອຸທິຍານແຫ່ງຊາດພູເຂົາຄວາຍເນາະ ແລ້ວກະມີການຈູດຂີ້ເຫຍື້ອເນາະ ຢູ່ບຶງທາດຫຼວງ ແລ້ວກະຢູ່ໃນດົງໝາກຄາຍເນາະ ປ່າສະຫງວນດົງໝາກຄາຍຫ້ວຍຍາງເນາະ. ສະນັ້ນ ໃນວັນທີ 12 ມື້ວານນີ້ເນາະ ຖືວ່າຈຸດຄວາມຮ້ອນກໍຫຼຸດມາ ລົງມາໜ້ອຍໜຶ່ງເນາະ ຖືວ່າຢູ່ໃນ 1,021 ຈຸດທົ່ວປະເທດ. ເຈົ້າ. ເຈົ້າ. ແປວ່າຢູ່ປັດຈຸບັນນີ້ກໍມີສີ່ຫ້າຈຸດເປັນຈຸດສຳຄັນເນາະ ທີ່ມີເຫດການໄຟໄໝ້ລາມປ່າ ກໍຄືມີຫຼາຍສາເຫດ ກໍມີໄຟໄໝ້ລາມປ່າແດ່ ການລັກລອບຈູດຂີ້ເຫຍື້ອຢູ່ຕາມຈຸດຕ່າງໆແດ່ ແລະ ສິ່ງທີ່ທ້າທາຍຂອງການຈັດຕັ້ງປະຕິບັດ ຫຼືວ່າການລົງກວດການີ້ ເຮົາໄດ້ພົບເຫັນບໍ່ ມີເຫດການທີ່ວ່າລັກລອບຈູດນີ້ ໄດ້ຈັບກຸມບໍ່? ໄດ້ຈັບກຸມຜູ້ທີ່ລັກລອບຈູດນີ້ ເຮົາໄດ້ມີການໃຊ້ມາດຕະການແນວໃດ ແລ້ວກະການຈັດຕັ້ງປະຕິບັດໃນການລົງກວດກາຄືແນວໃດ? ໂດຍສະເພາະພວກເຮົາກໍໄດ້ມີການກວດກາສະພາບຕົວຈິງເນາະ ໃນເຂດປ່າສະຫງວນແຫ່ງຊາດ ໃນເຂດປ່າໄມ້ຢູ່ໃນທົ່ວປະເທດເນາະ ໂດຍສະເພາະແມ່ນຢູ່ໃນເຂດປ່າສະຫງວນແຫ່ງຊາດພູພະນັງ ພວກເຮົາກໍໄດ້ກວດພົບເຫັນເນາະ ການລະເມີດຫຼາຍກໍລະນີເນາະ ດັ່ງນີ້ເນາະ ໂດຍສະເພາະກໍແມ່ນຢູ່ເມືອງສັງທອງນີ້ ຖືວ່າກ່ອນໄຟໄໝ້ລາມປ່າເນາະ ຊິເກີດຂຶ້ນ ພວກເຮົາກໍໄດ້ພົບເຫັນການລັກລອບປູກຢາງພາລາໃໝ່ເນາະ ການຖາງປ່າເຮັດໄຮ່ໃນພື້ນທີ່ປະມານ 6 ເຮັກຕາເນາະ ຕົວນີ້ເນາະ ກໍໄດ້ກັກໂຕຜູ້ກະທຳຜິດສີ່ຄົນເນາະ ທີ່ມາຈາກແຂວງອື່ນເນາະ ເພື່ອມາດຳເນີນຄະດີຕາມກົດໝາຍເນາະ. ເຈົ້າ. ພ້ອມກັນນີ້ກໍຖືວ່າຢູ່ໃນເມືອງນາຊາຍທອງນີ້ ກໍຖືວ່າກໍໄດ້ພົບເຫັນເນາະ ການຈ້າງແຮງງານເຂົ້າມາຮື້ໄຮ່ເນາະ ແລ້ວຈູດເນາະ ໃນເນື້ອທີ່ທີ່ບໍລິເວນກວ້າງເນາະ ເກືອບ 53 ເຮັກຕາເນາະ. ຕົວນີ້ກໍຖືວ່າພວກເຮົາກໍໄດ້ດຳເນີນການເຮັດບົດບັນທຶກເນາະ ແລ້ວກໍໃຫ້ຍຸຕິກິດຈະກຳເນາະ ແລ້ວນຳສົ່ງຜູ້ກະທຳຜິດເນາະ ໃຫ້ພາກສ່ວນ ປກສ ເມືອງ ເພື່ອດຳເນີນຂັ້ນຕອນຕາມກົດໝາຍນະ. ເຈົ້າ. ແລະ ເວົ້າເລື່ອງວ່າປັດຈຸບັນນີ້ກໍຄືມົນລະພິດເນາະ ທາງອາກາດນີ້ ແມ່ນໂດຍລວມນີ້ແມ່ນມາຈາກສາເຫດໂຕນີ້ບໍ່? ຫຼັກໆເນາະ ກໍຖືວ່າມີສອງສາເຫດເນາະ ມີສອງສາເຫດ. ອັນທີໜຶ່ງກໍແມ່ນເກີດຈາກຈຸດຄວາມຮ້ອນ ຫຼືວ່າການຈູດສວນ ຈູດໄຮ່ສວນ ແລ້ວລາມໄປເຂົ້າມາໃນປ່າເນາະ ທີ່ຢູ່ໃນປະເທດເຮົາເອງເນາະ. ອັນທີສອງມາກໍແມ່ນການຈູດຂີ້ເຫຍື້ອຢູ່ຕາມຕົວເມືອງເນາະ ຢູ່ຕາມຕົວເມືອງ. ໂດຍສະເພາະພວກເຮົາເຫັນກໍສອງສາມມື້ກ່ອນນີ້ ກໍຖືວ່າວັນທີ 10 ເນາະ ວັນທີ 10 11 ນີ້ກໍແມ່ນມີການຈູດຂີ້ເຫຍື້ອ ຈູດຫຍ້າເກົ່າຢູ່ເຂດອັນບຶງທາດຫຼວງນັ້ນເນາະ ເປັນອັນນ່າ ຖືວ່າກໍເປັນມົນລະພິດທີ່ຄ່ອນຂ້າງຮ້າຍແຮງ ແລະ ມີການລັກລອບເນາະ ມີການຈູດຢູ່ອັນຫ້ວຍຍາງດົງໝາກຄາຍນັ້ນ ກໍອັນນັ້ນກໍເປັນຈຸດໜຶ່ງເນາະ. ນອກຈາກນັ້ນ ປະຊາຊົນບາງຄົນກໍຖືວ່າຍັງມັກງ່າຍ ຈູດຂີ້ເຫຍື້ອຢູ່ຕາມເຮືອນນັ້ນ ຕອນນີ້ກໍເປັນ PM 2.5 ນະ. ນອກຈາກນັ້ນກໍຍັງມີໝອກຄວັນຂ້າມຊາຍແດນເນາະ ໂດຍສະເພາະແມ່ນປະເທດເພື່ອນບ້ານຂອງພວກເຮົາ ເພາະວ່າໃນໄລຍະເດືອນ 11 ເນາະ ຫາຕົ້ນເດືອນ 2 ນີ້ນະ ຖືວ່າທິດຂອງລົມມັນຈະພັດອາກາດເນາະ ຈາກປະເທດຈີນເນາະ ຜ່ານລາວເຂົ້າໄປຫາໄທເນາະ. ສະນັ້ນວ່າໝອກຄວັນຂ້າມແດນໄປຫາໄທ ຄັນກໍລະນີມີການຈູດເນາະ ຈຸດຄວາມຮ້ອນກໍອາດຈະພັດໄປໄທເນາະ. ແຕ່ວ່າໄລຍະຕົ້ນເດືອນ 2 ເປັນຕົ້ນໄປ ກໍຖືວ່າອັນນ່າ ທິດຂອງລົມຊິມີການປ່ຽນແປງເນາະ ໝາຍຄວາມວ່າທິດຂອງລົມຊິໄດ້ພັດມາຈາກມະຫາສະໝຸດອິນເດຍເນາະ ກໍຄືທາງຕາເວັນຕົກເນາະ ເຂົ້າມາສູ່ລາວ ອອກສູ່ ເຈົ້າ ຫວຽດນາມກັບຈີນ. ສະນັ້ນວ່າ ຖ້າວ່າມີໄຟໄໝ້ລາມປ່າເນາະ ຄືຢູ່ພາກເໜືອຂອງໄທ ໄລຍະຜ່ານມານັ້ນເນາະ ໃນທ້າຍເດືອນ 2 ນັ້ນ ກໍຖືວ່າກໍຊິເຮັດໃຫ້ໝອກຄວັນ PM 2.5 ນັ້ນພັດຈາກໄທມາສູ່ລາວເນາະ. ເຈົ້າ ແລະ ໃນປັດຈຸບັນນີ້ກໍຄືເຫັນນັ້ນແຫຼະ ຫົນທາງຈົນເກືອບເບິ່ງບໍ່ເຫັນ ບາງຈຸດ ບາງບ່ອນ ບາງແຂວງ ທີ່ເປັນໝອກຄວັນໂຕນີ້ ເຮົາຊິມີວິທີການແກ້ໄຂແນວໃດບໍ່? ສະນັ້ນວິທີການແກ້ໄຂນີ້ເນາະ ກໍຖືວ່າ PM 2.5 ນີ້ມັນບໍ່ແມ່ນບັນຫາຂອງປະເທດໃດປະເທດໜຶ່ງເນາະ ກໍຖືວ່າແມ່ນລວມກັນເນາະ ໂດຍສະເພາະແມ່ນ PM 2.5 ຂອງ ສປປ ລາວເນາະ ເກີດຈາກປະເພດປ່າຂອງປະເທດລາວເນາະ ເຊິ່ງມັນລັກສະນະເປັນອາຍຄວັນ ຊິບໍ່ເປັນກ້ອນຄືກັບອັນນ່າໄຟໄໝ້ PM 2.5 ຢູ່ອິນໂດເນເຊຍເນາະ. ເຈົ້າ ສະນັ້ນວ່າມັນສາມາດໄປຕາມທິດຂອງລົມເນາະ ທິດຂອງລົມໄດ້ ຄັນທິດຂອງລົມໄປທາງໃດເນາະ ຖືວ່າ PM 2.5 ມັນກໍຊິພັດໄປທາງນັ້ນ. ສະນັ້ນວ່າການຮ່ວມມືລະຫວ່າງພາກພື້ນມັນມີຄວາມສຳຄັນເນາະ ໂດຍສະເພາະແມ່ນປະເທດອ້ອມຂ້າງນີ້ເນາະ. ປັດຈຸບັນພວກເຮົາກໍໄດ້ມີການຮ່ວມມືກັບປະເທດອ້ອມຂ້າງນະ ເພື່ອກະຢຸດເນາະ ຢຸດອັນນ່າ PM 2.5 ນະ ພາຍໃນປະເທດນີ້ເນາະ. ສຳລັບພວກເຮົາເອງເນາະ ກໍຖືວ່າພວກເຮົາສາມາດເຮັດໄດ້ເນາະ ໂດຍຫ້ອງການກະສິກຳເນາະ ຫຼືວ່າພະແນກກະສິກຳ ກໍຄືຫ້ອງການກະສິກຳ ແລະ ສິ່ງແວດລ້ອມຂັ້ນເມືອງນີ້ ຈະຕ້ອງໄດ້ແຈ້ງໄປທຸກໆບ້ານເນາະ ໂດຍທີ່ວ່າຜ່ານໂທລະໂຄ່ງເນາະ ແລ້ວກໍ ເຈົ້າ ລົງໄປແຕ່ລະບ້ານເນາະ ເພື່ອເຮັດສັນຍາກັບບ້ານຢ່າງຄັກແນ່ເນາະ. ອັນທີໜຶ່ງມານີ້ແມ່ນຕ້ອງໄດ້ຫ້າມການບຸກເບີກປ່າໄມ້ເນາະ. ເຈົ້າ. ປ່າໄມ້ເປັນປ່າໄມ້ບໍລິສຸດນີ້ຖືວ່າ ແລ້ວກໍຈູດປ່າຊະຊາຍໃນເຂດປ່າໄມ້ ໂດຍສະເພາະແມ່ນເຂດປ່າສະຫງວນເນາະ ພື້ນທີ່. ຖ້າວ່າໃນກໍລະນີທີ່ວ່າຢູ່ໃນພື້ນທີ່ກະສິກຳ ຢູ່ໃນເຂດທີ່ພື້ນທີ່ປ່າໄມ້ ຢູ່ເຂດເນີນສູງນີ້ ຖ້າວ່າຈຳເປັນແທ້ໆເນາະ ຈະຕ້ອງໄດ້ຈູດເນາະ ຕ້ອງໄດ້ຈູດມີແບບລັກສະນະແບບຫຼັກການເນາະ ຫຼັກການ ໝາຍຄວາມວ່າ ອັນທີໜຶ່ງ ກ່ອນຈະຈູດຕ້ອງໄດ້ຂໍອະນຸຍາດຈາກອຳນາດການປົກຄອງບ້ານເນາະ ຈາກຫ້ອງການກະສິກຳປ່າໄມ້ເມືອງເນາະ ໃຫ້ມີການແຈ້ງລ່ວງໜ້າເນາະ ຂີ້ລ້າຍສຸດກໍ 2 ອາທິດເນາະ. ຫຼັງຈາກນັ້ນກໍຕ້ອງໄດ້ສ້າງແລວກັນໄຟເນາະ ຄວາມຂີ້ລ້າຍອັນຕ່ຳສຸດກໍແມ່ນ 3 ແມັດເນາະ. ຕໍ່ມາຕ້ອງມີຄົນໄປເຝົ້າລະວັງຕະຫຼອດເວລາ ຈົນວ່າໄຟຈະມອດເນາະ ຈະມອດ ແລ້ວກໍຕ້ອງມີອຸປະກອນດັບໄຟປ່າເນາະ ໃນເວລາທີ່ວ່າມີການຈູດນັ້ນເນາະ. ແຕ່ວ່າການວິຕົກກັງວົນວ່າໂຕ 16,000 ກວ່າຈຸດນີ້ ມັນຈຸດໄຟໄໝ້ລາມປ່າແທ້ບໍ່? ໂຕນີ້ສ່ວນໃຫຍ່ປະຊາຊົນຊິຕື່ນ ຫຼື ວິຕົກກັງວົນເນາະ ທີ່ວ່າເຫັນຢູ່ໃນອັນສື່ສັງຄົມອອນລາຍອອກມາວ່າ ໂອ້ ເປັນຕາຢ້ານຫຼາຍ ເບິ່ງແມ່ປະເທດລາວເຮົາແດງໄປເບິດລະ. ໂຕນີ້ຢາກໃຫ້ທ່ານເວົ້າສູ່ຟັງແດ່ວ່າ ຈຸດຄວາມຮ້ອນນີ້ມັນມີຈຸດແບບໃດແດ່? ປະເພດໄຟໄໝ້ລາມປ່າແດ່ບໍ່ ຫຼືວ່າຄວາມຮ້ອນການຫຸງຕົ້ມບໍ່ ອີ່ຫຍັງຕ່າງໆ ຢາກໃຫ້ທ່ານຊີ້ແຈງໂຕນີ້ຕື່ມ. ສຳລັບຈຸດຄວາມຮ້ອນນີ້ກໍບໍ່ໝາຍຄວາມວ່າເປັນຈຸດໄຟໄໝ້ລາມປ່າເນາະ ເປັນຈຸດທີ່ວ່າທາງເຮົາໃຊ້ພາບດາວທຽມເນາະ ເບິ່ງຈຸດຄວາມຮ້ອນນະ ຈຸດໃດມັນມີຄວາມຮ້ອນກໍຖືວ່າ ກໍຈຸດນັ້ນກໍຖືວ່າມັນຊິອອກມາເນາະ ກໍບໍ່ໝາຍຄວາມວ່າໄຟໄໝ້ລາມປ່າ. ສະນັ້ນວ່າກໍລະນີມີ 1,000 ເມັດນີ້ເນາະ ເມັດຄວາມຮ້ອນເນາະ ເພາະວ່າຈຸດຄວາມຮ້ອນບໍ່ໄດ້ສະແດງເຖິງໄລຍະຫ່າງຂອງເມັດຂອງອັນນ່າ ໄຟໄໝ້ລາມປ່າເນາະ. ສະນັ້ນວ່າແຜນທີ່ເນາະ ທີ່ວ່າພວກເຮົາສະແດງ ຄັນວ່າ 1 ສ່ວນ 500 ບໍ 1 ສ່ວນແສນບໍ 1 ສ່ວນ 200,000 ນີ້ ກໍຊິມີຄວາມແຕກຕ່າງກັນເນາະ. ບາງທີ 100 ແມັດ ເຮົາມາເອົາເຂົ້າໃນພື້ນທີ່ແຜນທີ່ເນາະ ແຜນທີ່ເຈ້ຍນ້ອຍໆເນາະ ກໍຖືວ່າແຜນທີ່ນັ້ນກໍຊິເຕັມໄປດ້ວຍສີແດງເນາະ ກໍສະແດງວ່າມັນບໍ່ໝາຍຄວາມວ່າໄຟຈະໄໝ້ທົ່ວປະເທດເນາະ. ອັນນີ້ເປັນຂຶ້ນກັບມາດຕາສ່ວນເນາະ. ຄັນເຮົາຂະຫຍາຍມາດຕາສ່ວນຂອງແຜນທີ່ໃຫຍ່ຂຶ້ນສ່ຳໃດເນາະ ຕາມມາດຖານຕົວຈິງນັ້ນ ມັນກໍຊິບໍ່ຫຼວງຫຼາຍປານໃດນະ. ເຈົ້າ. ໃນການທີ່ວ່າດັບມອດ ໃນການຈັດຕັ້ງປະຕິບັດໃນການດັບມອດໃນປັດຈຸບັນນີ້ນະ ມັນເປັນສິ່ງທ້າທາຍແນວໃດບໍ່ ໃນການດັບມອດທີ່ວ່າເຮັດໃຫ້ມັນ ດັບມອດໄດ້ທ່ວງທັນ ແລ້ວກະໃຫ້ໝົດໄປນີ້? ແຕ່ວ່າສິ່ງທີ່ວ່າທ້າທາຍສຳລັບພວກເຮົາ ພວກເຮົາບໍ່ມີອຸປະກອນທີ່ທັນສະໄໝເນາະ ຄືກັບຢູ່ປະເທດເຂດຕາເວັນຕົກເນາະ. ສະນັ້ນຈຶ່ງເປັນສິ່ງທີ່ວ່າທ້າທາຍ ແລະ ພື້ນທີ່ປ່າພວກເຮົາກໍເປັນພື້ນທີ່ທີ່ວ່າສູງຊັນ ເປັນປະເທດທີ່ມີພູຄ່ອນຂ້າງສູງ. ສະນັ້ນວ່າການໄປດັບມອດໄຟນະ ມັນມີຄວາມຫຍຸ້ງຍາກຫຼາຍເນາະ ແລ້ວກະງົບປະມານພວກເຮົາກໍບໍ່ໄດ້ຫຼາກຫຼາຍຄືກັບຢູ່ຕ່າງປະເທດນັ້ນ. ສະນັ້ນໄລຍະຜ່ານມາພວກເຮົາກໍອາໄສຄວາມສາມັກຄີ ຄວາມເປັນເຈົ້າການຂອງອົງການປົກຄອງທ້ອງຖິ່ນ ເພິ່ນກໍມີຄວາມເອົາໃຈໃສ່ແທ້ໆ ເຈົ້າ. ອຳນາດການປົກຄອງທ້ອງຖິ່ນກໍແມ່ນຖືວ່າໄດ້ນຳເອົາບຸກຄະລາກອນລົງໄປມອດໄຟປ່າເກືອບ 200 ກວ່າຄົນ ແລ້ວກະອາໄສຄວາມສາມັກຄີຂອງພໍ່ແມ່ປະຊາຊົນ ແລ້ວກະທັງກຳລັງ ປກສ ປກຊ ລົງໄປດັບໄຟຮ່ວມກັນນະ. ເຈົ້າ. ສະນັ້ນວ່າໃນຕໍ່ໜ້ານີ້ນະ ຄິດວ່າທາງກົມພວກເຮົາກໍໄດ້ວາງແຜນໄວ້ນະວ່າ ສຳຄັນທີ່ສຸດພວກເຮົາຕ້ອງມີເຄື່ອງທີ່ວ່າທັນສະໄໝນະ ທີ່ວ່າເຂົ້າໄປໃນພື້ນທີ່ດັ່ງກ່າວນັ້ນ ໂດຍສະເພາະກໍແມ່ນພວກເຮົາກຳລັງວາງແຜນເພື່ອນຳເອົາໂດຣນເນາະ ທີ່ສາມາດ ເຈົ້າ ຮັບນ້ຳໜັກນ້ຳເນາະ ຫຼືວ່າວັດຖຸທີ່ວ່າດັບໄຟນັ້ນເນາະ ໃຫ້ມັນໄດ້ 1 ໂຕນ 2 ໂຕນຂຶ້ນໄປເນາະ ເພື່ອໄປມອດໄຟໃຫ້ມັນໄດ້ທັນການເນາະ. ເພາະວ່າອາໄສກຳລັງຄົນແມ່ນມີຄວາມຫຍຸ້ງຍາກຫຼາຍ ເພາະວ່າພື້ນທີ່ເປັນພື້ນທີ່ທີ່ວ່າສູງຊັນຫຼາຍ. ສຳລັບສັງຄົມເນາະ ພໍ່ແມ່ປະຊາຊົນ ແລະ ເພື່ອນມິດສະຫາຍທັງຫຼາຍເນາະ ເພາະວ່າການປ້ອງກັນໄຟໄໝ້ລາມປ່າ ແລ້ວກະການສະກັດກັ້ນບໍ່ໃຫ້ມີ PM 2.5 ນັ້ນ ມັນມີຄວາມສຳຄັນຫຼາຍເນາະ ເພາະວ່າມັນກະທົບຕໍ່ກັບສຸຂະພາບເນາະ ກໍຄືກະທົບຕໍ່ເສດຖະກິດຂອງປະເທດເຮົາໂດຍລວມເນາະ. ຖ້າໂດຍສະເພາະແມ່ນໄລຍະປີໃໝ່ນີ້ ກໍຖືວ່ານັກທ່ອງທ່ຽວຊິມາຢ້ຽມຢາມປະເທດເຮົາຫຼາຍເນາະ. ສະນັ້ນວ່າຄັນມີໝອກຄວັນຫຼາຍເນາະ PM 2.5 ຫຼາຍ ກໍຊິເຮັດໃຫ້ນັກທ່ອງທ່ຽວນັ້ນຫຼຸດລົງເນາະ. ສະນັ້ນພວກເຮົາຕ້ອງເປັນເຈົ້າການເນາະ ໃນການສະກັດກັ້ນບໍ່ໃຫ້ມີໝອກຄວັນເນາະ ໝອກຄວັນທີ່ເກີດຈາກການຈູດຂີ້ເຫຍື້ອ ມັນກະເຖິງວ່າມັນຈະເປັນສິ່ງທີ່ວ່າເລັກໆນ້ອຍໆ ແຕ່ມັນເຮັດໃຫ້ມີ PM 2.5 ຫຼາຍເນາະ. ພວກເຮົາຕ້ອງມີພັນທະນຳກັນເນາະ ມີພັນທະນຳກັນເນາະ ບໍ່ຈູດບໍ່ເຜົາສະຊາຍແບບໂລເລເນາະ ຖືວ່າຕົວນີ້ ຈະບໍ່ໃຫ້ມີ PM 2.5 ເຈົ້າ ໃນປັດຈຸບັນ. ເຈົ້າ.